ທີ່ເຮົາເຂົ້າມາຕໍ່ຄລິບເມື່ອກີ້ເດີທຸກຄົນເອີຍ. ຂ້າງໜ້ານີ້ໄປມັນຕັນບໍ່ເນາະ ເຂົ້າທາງໃຫຍ່ບໍ່? ຮ່ອມນີ້ນີ້ບໍ່ເຄີຍເຂົ້າມາເດ້ ເຮົາກໍໄດ້ ສາວຫຼາຍ. ຂ້າງໜ້າຊອດທາງໃຫຍ່ລະ ຊອດໃສ່ເຂດໂພນປ່າເປົ້າເດີທຸກຄົນ. ໂອ້ ທາງໃນນີ້ມີຮ້ານຕຳ ເຈົ້າຕິດປ້າຍໃສ່ ທາງຮ່ອມທາງຊອຍລົງໄປພຸ້ນ. ຈຸດນີ້ບໍ່ຮູ້ຂຶ້ນກັບບ້ານຫຍັງ ດຽວເບິ່ງປ້າຍກ່ອນ. ທາງຮ່ອມທາງຊອຍທຸກຄົນເອີຍ ເຂົ້າມາໄດ້ເຫັນບັນຍາກາດແບບບ້ານໆເນາະ. ໂອ້ ຕັນບໍ່ທາງໜ້າເຮົາ? ບໍ່ແນ່ໃຈ ຕັນຄ່ອຍວ່າກັນ. ໂອ້ ຕັນເດ້ທຸກຄົນ. ບ້ານໂພນປ່າເປົ້າ. ນີ້ເປັນຄອງນ້ຳ ມັນໜ້າຈະບໍ່ຕັນເດ້ບໍ? ເຮົາເລາະມານີ້ເປັນຄອງນ້ຳມາ. ຄອງນ້ຳເຂດບ້ານໂພນປ່າເປົ້າ. ມີດິນວ່າງຫຼາຍຢູ່ເນາະ ເປັນດິນຢູ່ອາໄສເຂດນີ້ ມັນບໍ່ໄດ້ເປັນດິນເຂດເສດຖະກິດ. ເປັນຮ່ອມມາຢູ່ ແຕ່ບໍ່ຮູ້ວ່າມັນຊິຕັນບໍ່. ໂອ້ ໜ້າຈະບໍ່ຕັນດອກ. ໂອ້ ຕົ້ນກ້ວຍນີ້ງາມເນາະ. ຊອດໃສ່ທາງໃຫຍ່ເລີຍ. ທ່ຽວຂຶ້ນທາງໃດດີ? ເອົານັ້ນກໍໄດ້. ອອກໄປທາງນີ້ຊະ. ທາງໜ້າຊອດໃສ່ທາງໃຫຍ່ລະ. ບ້ານໂພນປ່າເປົ້າ ເມືອງສີສັດຕະນາກ ນະຄອນຫຼວງວຽງຈັນ. ເສັ້ນທາງໃຫຍ່ນີ້ ເຂົາເຈົ້າຕ້ອງການໃຫ້ເຊົ່າໄດ້ດິນນີ້ທຸກຄົນ. ເຂົ້າໄປເຂດທາງໜ້າເນາະ ເຂົ້າໄປບ້ານໂພນປ່າເປົ້າ. ເຂດນີ້ມີຮ້ານອອກອາຫານຫຼາຍ ໃກ້ກັບໂຮງງານແຖວນີ້ ເຂດນີ້. ສາວ ເຮົາເລີກວຽກເລີກງານ. ພວກເລີກວຽກເຂົາເຈົ້າເນາະ ເຂດນີ້ຄົນຫຼາຍໆ ຫຼາຍ. ຊື້ແນວຢູ່ແນວກິນຢູ່ໃນນີ້ເຕັມເລີຍ ທາງໃນນີ້ເຂົ້າໄປ. ຫຼາຍ. ໂອ້ ຫຼາຍ ເຂົາເຈົ້າຂາຍໝາກເດືອຍ ຂອງຢູ່ຂອງກິນ ປາຫອມ ປາແຫ້ງ ໂຕນົກໂຕໜູກໍມີ ຊີ້ນເອັນກໍມີ. ຮ້ານຄ້າ ລ້ຽວຊ້າຍເນາະ ລ້ຽວຂວາຊະ. ນີ້ເປັນຖະໜົນກຳແພງເມືອງເດີທຸກຄົນ. ທາງຫຼັງເຮົາຈະໄປສອດໃສ່ເຂດໂພນເຄັງພຸ້ນແຫຼະ ທາງໜ້າຈະໄປສອດໃສ່ເຂດໜອງໄຮ. ຄລິບນີ້ຖະໜົນອັນນ່າ ຕອນນີ້ເຮົາຢູ່ຖະໜົນອັນນ່າ ກຳແພງເມືອງເນາະ. ເຮົາເປີດຄລິບມາແຕ່ບ້ານໂພນປ່າເປົ້າ. ຄລິບນີ້ໜ້າຈະເປັນໂພນປ່າເປົ້າ ຖະໜົນກຳແພງເມືອງ. ທາງໜ້າເບິ່ງ ບໍ່ມີຝົນບໍ່? ທາງຂວານີ້ໄປສອດອັນນັ້ນບໍ່ໄດ້ ສອດບ່ອນເຮົາອອກມາເມື່ອກີ້ ຖະໜົນໂພນປ່າເປົ້າ. ເຮົາໄປຊື້ ໂອ້ ເຢັນດີ. ເຂດນີ້ບໍ່ແນ່ໃຈວ່າຂຶ້ນກັບບ້ານຫຍັງ. ເຂດນີ້ມັນໜ້າຂຶ້ນກັບເມືອງໄຊເສດຖາແລ້ວ ເຂດນີ້ນະ. ໂອ້ ຕົວນີ້ເຂົາເຈົ້າແປງທາງເຂົ້າໄປໃໝ່ ເຂົ້າໄປບໍລິສັດເຂົາເຈົ້າເນາະ ບໍລິສັດຢູ່ໃນ. ໂອ້ ຍັງມີອ່າງນ້ຳຢູ່ນີ້ເດີທຸກຄົນ ໃນທາງນັ້ນນະ ເປັນໜອງ ໜອງ ໜອງໃຫຍ່ເລີຍ. ເບິ່ງນັ້ນ ໂອ້ ດິນຈີ່ຢູ່ນີ້ກໍມີຫຼາຍເນາະ ໜ້າຈະເປັນດິນຈີ່ບ້ານເພິ່ນເນາະ ເຂົາເຈົ້າເອົາມາຂາຍ. ໂອ້ ທາງໜ້າທຸກຄົນ ລົດຫຼາຍ. ອັນນີ້ເຮົາຢູ່ນີ້ເປັນຖະໜົນກຳແພງເມືອງ. ແລ່ນຊື່ໄປຊອດເອົາວົງວຽນໜອງໄຮພຸ້ນບໍ່ທຸກຄົນ? ທາງນີ້ມາກ່ອນ ເຮົາຈຶ່ງໄດ້ໄປເດ້ ຕ້ອງໄດ້ຈອດຢູ່ນີ້ດົນເຕີບເລີຍ. ດຽວຊິເຂົ້າໄປຊອດໃສ່ນັ້ນພຸ້ນ ລົດນ້ອຍຊຽງດາໄປທາງນັ້ນ. ໂອ້ ທາງນັ້ນມາກ່ອນ. ມືດໆຄຶ້ມໆມານີ້ ຊິຕົກບໍ່? ທາງໜ້າເຮົານີ້ຈະເປັນເຂດໂຮງໝໍເສດຖາ ເອີ້ນໂຮງໝໍຫຍັງວະ ເຂົາເຈົ້າເອີ້ນໂຮງໝໍເສດຖາທິລາດວ່າຫຍັງປະມານນີ້ ໂຮງໝໍເສດຖາທິລາດ. ອັນນີ້ຢູ່ເຂດເມືອງໄຊເສດຖາ. ເຈົ້າໄດ້ຂາຍດີເນາະ ປູປາກຸ້ງຫອຍຜັກໝີ່ສີນາ ເຂົາເຈົ້າມາຈອດມາຝາກຂາຍ. ຄົນແຖວທາງເລີກວຽກເລີກລາເລີກການກໍມາແວ່ຊື້ເລີຍນະ. ກໍ່ສ້າງລົດໄຟຟ້າຢູ່ນີ້ກໍມີ ມີເຕີມນ້ຳມັນ ຫຼາຍບ່ອນສ້າງລົດໄຟຟ້າໃນປັດຈຸບັນນີ້ໃນນະຄອນຫຼວງວຽງຈັນ. ນີ້ເຂດຕະຫຼາດນາວ ເຈົ້າເອີ້ນຕະຫຼາດຫຍັງ? ຕະຫຼາດສີຂຽວດອນກອຍເນາະ. ເຂດນີ້ເຂດບ້ານດອນກອຍແລ້ວເດີທຸກຄົນ. ເຮົາຊິແລ່ນຊື່ໄປສອດໃສ່ຖະໜົນນັ້ນວ່າ ຖະໜົນທ່າເດື່ອບໍ່? ໂຮງໝໍເສດຖາທິລາດຕົວນີ້. ເຂົ້າທາງອອກ. ທາງໃນນີ້ມັນມີໂຄງການເປັນບໍ່ນີ້ເນາະ ຫຍັງຍົກເຖິງ ເຂດຍົກ ໂອ້ ເປັນບໍລິສັດ ເຂົາເຈົ້າຈອດລົດຊື່ໆເນາະ. ບໍລິສັດສົມແສງ. ລົດແມັກໂຄ ລົດສາມລໍ້ ເລີ່ມບໍ່ເຫັນຫຼາຍແລ້ວເດ້ຍາມນີ້ນະ ລົດໃໝ່ມາຫຼາຍແລ້ວ. ຮ້ານອາຫານແຫ່ງໜຶ່ງ. ອັນນີ້ເຂົາເຈົ້າເອີ້ນຖະໜົນກຳແພງເມືອງເດີທຸກຄົນ ຕົວທີ່ເຮົາໃຊ້ສັນຈອນຢູ່ໃນຕອນນີ້. ນີ້ເປັນບໍລິສັດເກົ່າຢູ່ໃນ ເຂົາເຈົ້າຍ້າຍອອກແລ້ວ. ເຮົາເບິ່ງສອງຂ້າງທາງນີ້ເນາະ ກໍມີຟ້າລົມເດີ ຟ້າລົມແຮງຫຼາຍ ມີບໍລິສັດ ມີຮ້ານ ມີຫຍັງຫຼາຍຢູ່ສອງຂ້າງທາງ. ເປັນຖະໜົນເສດຖະກິດເລີຍເວົ້າໄປ. ມັນບໍ່ມີທີ່ວ່າງຫຼາຍ ຢູ່ສອງຂ້າງ. ໂອ້ ຟ້າລົມແຮງຂະໜາດນັ້ນເລີຍ. ອັນນີ້ເປັນ PTT ປ້ຳນ້ຳມັນ ຄ່ານ້ຳມັນກໍລົງຫຼາຍແລ້ວ. ໂອ້ ລົດເຕັມເລີຍ. ໄປ ໄປ ເຈົ້າ ເຈົ້າ ໄວລຸ້ນເນາະ ກຳລັງເລືອດຮ້ອນສ່ຳນີ້. ດຽວນີ້ຮ້ານຫຼາຍເວີຍ. ເລີຍ ໂຮງແຮມດອກຈຳປາ ຢູ່ໃນນີ້ ທາງໜ້າເຮົານີ້ ສອງຂ້າງທາງນີ້ ຫ້າງຮ້ານຫຼາຍໆ ມີຮ້ານຕັ້ງຫຼັກອັນນີ້ ແຖວນີ້ມີອາຫານການກິນຫຼາຍຢູ່ແຖວນີ້ ຄຶກຄື້ນເນາະ ມີໂຊກທະວີຢູ່ນີ້ນຳນີ້ ໂຊກທະວີນີ້ຍອມຮັບເລີຍທຸກຄົນ ຄົນເຂົ້າຫຼາຍ ຄົນເຂົ້າໃຊ້ບໍລິການຫຼາຍ ເພາະວ່າເພິ່ນຂາຍຖືກ ບໍ່ເອົາກຳໄລຫຼາຍຫັ້ນນະ ຍ່ອມເຍົາ ບ້ານເຮົາ ເຈົ້າຂອງກິດຈະການກໍເປັນແບຣນຂອງຄົນລາວເຮົາເອງ ຂາຍເສື້ອຜ້າ ເສື້ອຜ້າ ເຟຊອບ ແຟຊັ່ນນີ້ກໍຫຼາຍເນາະ. ບິກຊີ ຮ້ານອັນນ່າ ຄ້າຮ້ານຂາຍນີ້ຫຼາຍເລີຍ. ຟ້າລົມພັດ ສຽງໄມເຮົາອີກ ມື້ນີ້ເຮົາໃສ່ໄມ ມື້ນີ້ ຄືສຽງລົມມັນແຮງອີ່ຫຼີ. ອັນນີ້ຂຶ້ນກັບເຂດບ້ານຫຍັງລະ ເບິ່ງກ່ອນ ໜ້າຈະເປັນເຂດບ້ານອັນນັ້ນລະ ດອນກອຍ. ອາກາດລົມ ໂອ້ ອັນນີ້ລົດເທື່ອ ໂອ້ ລົດບໍລິສັດເຂົາເຈົ້າເນາະ ທ່ຽວເລີຍ. ໜອງໄຮແລ້ວເດີ ຄົນເຂດນີ້ນະ ໜອງໄຮແລ້ວເດີທຸກຄົນ ເຂດນີ້ ເຂດບ້ານໜອງໄຮແລ້ວ ໄມ່ມີທາງເຂົ້າໄປເດ້ ທາງຫຼັງເຮົາເມື່ອກີ້ນະ ໜ້າຈະໄປຈອດລົດຕົງໃດ ເຂດບ້ານໜອງໄຮ. ໜອງໄຮນີ້ ຂຶ້ນກັບເມືອງ ໜ້າຈະຂຶ້ນກັບເມືອງສີສັດຕະນາກເນາະ ຫຼືວ່າເມືອງໄຊເສດຖາ ບໍ່ແນ່ໃຈເວີຍ ໜ້າຈະໄຊເສດຖາຫຼາຍກວ່າເຮົາອະ. ຖ້າເບິ່ງເຮົາເຫັນຊື່ບ້ານ ຊື່ປ້າຍເຮືອນ ແລ້ວຊິເບິ່ງວ່າມັນຂຶ້ນກັບເມືອງຫຍັງ. ວັນນີ້ຜູ້ສາວຫຼາຍແທ້ເນາະ. ແຮງເຫຼືອ ໂອ້ ມີພິຊຊາ 35 ພັນຢູ່ນີ້ ໂອ້ ທາງໜ້າເຂົາເຈົ້າຂາຍມັນຫຍັງຫຼາຍ. ໂອ້ ເຮົາຊິໄປຊື້ພິຊຊາ 35 ພັນ ລອງເບິ່ງກ່ອນທຸກຄົນ ດຽວກັບກັນ ໜ້າເປັນຮ້ານອາຫານເກົ່າເດ້ ດູເຂົາເຈົ້າກິນ ລອງໄປຊື້ ກາຍມາຫຼາຍເຕີບ ກໍຍັງຄິດຮອດເນາະ. ພິຊຊາ 35 ພັນ ເຂົ້າແລງເລີຍ ຢູ່ບ່ອນນີ້ບໍ ແມ່ນບໍ ໂອ້ ໄກ ກາຍຫຼາຍເຕີບເລີຍ. ນີ້ຢູ່ບ່ອນນີ້ເລີຍ ແມ່ນ ກາງ 70 ຄ່າເລີ່ມຕົ້ນ 35. ໂຕນ້ອຍກັບໂຕກາງເດີ ໂຕໃຫຍ່ເບິດ. ໂຕໃຫຍ່ເບິດຫວາ? ໂຕນ້ອຍເທົ່າໃດ? ໂຕນ້ອຍ 35. ໂຕນ້ອຍກໍໄດ້. ອໍ ເປັນແບບນີ້ເນາະ ສຸກຫຼາຍ. ໜ້າໃດ? ມີໜ້າໃດເດີ? ໜ້າຕາມນັ້ນເລີຍ. ນີ້ເລີຍບໍ່? ອັນນີ້ໜ້າປູ. ເອົາໄສ້ກອກບໍ່? ຫຶ? ເອົາໄສ້ກອກເພີ່ມຫວາ? ເອົານີ້ກໍໄດ້. ເພາະໂຕນີ້ຈະເປັນປູອັດໄສ້ກອກ. ອໍ ເອົານີ້ກໍໄດ້ ປູອັດໄສ້ກອກ. ເອົາຕົວນີ້ເນາະ ແວ່ຊື້ເບິ່ງ. ກາຍໄປຮອດພຸ້ນແລ້ວເດ້. ອັດຄລິບຫວາ? ອັດຄລິບຢູທູບ ເລາະມາເດ້. ອໍ ເຮັດສົດໆແບບນີ້ເລີຍເນາະ. ອໍ ເຮັດຢູ່ນີ້ເລີຍ. ພິຊຊາ. ປູອັດກັບໄສ້ກອກໃຊ່ປະ? ໂອ້ ເຮັດແບບນັ້ນຍັງໄດ້ອົບອີກຫວາ? ຮະ? ຍັງໄດ້ອົບອີກຫວາ? ອະໄລກໍ? ຍັງໄດ້ອົບໃສ່ນີ້ຢູ່ຫວາ? ແມ່ນ. ອໍ ດົນບໍ່? ປະມານ 5 ນາທີ. ອໍ ປະມານນີ້ທຸກຄົນ. ວ່າສັ່ງມາຈັ່ງເຮັດເດ້ ເຮັດປະໄວ້ແລ້ວມັນບໍ່ແຊບ. ແມ່ນເນາະ ສົດໆເລີຍ. ບຸດພິຊຊາ ແມ່ນຫຍັງນະ ໝາກແຄນ? ອອຣິກາໂນ. ໂອ້ຍ ແຄນເນາະ. ເອົາຢູ່ ອໍ ໃສ່ນີ້ອົບໄວ້ 5 ນາທີ ລໍຖ້າເນາະ ບາດນີ້ເນາະ. ແມ່ນ. ອໍ ໂອ້ ອັນໃຫຍ່ເບິດເນາະ ມີລາຄາແບບນັ້ນ. ໂອ້ ໄກເດ້ ຮະ? ຢູທູບເບີຫວາ? ແມ່ນ ຢູທູບ ເຮັດຫຼິ້ນ. ອັນນີ້ມີນ້ຳ ອັນນີ້ມີຫຍັງອັນນີ້? ອໍ ອັນໄຂ່ ສຸກເລັກນ້ອຍຂອງມີເລັກນ້ອຍ. ອໍ ມີເບຍ 5 ນາທີ. ຕິກຕອກ ຕິກຕອກ. ມື້ໜຶ່ງໄດ້ຂາຍປະມານຈັກອັນ? ມັນ ຊ່ວງນີ້ບໍ່ປານໃດເດ້ ເດັກນ້ອຍເຂົາໂຮງຮຽນຫຼາຍ. ອໍ ສ່ວນຫຼາຍຂາຍເດັກນ້ອຍເນາະ. ແມ່ນ. ອໍ ຊ່ວງເຂົ້າໂຮງຮຽນພໍໄດ້ຂາຍຢູ່. ມື້ນີ້ວັນສິດອີກ ພັກເສັງ ເຂົາເສັງໂຮງຮຽນແລ້ວເດ້ ເຂົາເຈົ້າພັກຮຽນ. ນີ້ມີທຸລຽນ ທຸລຽນໄທບໍ່? ແມ່ນ ແຕ່ວ່າລາວຂາຍຢູ່ໜ້າວັດ. ອໍ ເປັນຮ້ານລາວ. ອັນນີ້ເປັນແບຣນເຂົາເຈົ້າວ່າ ຫຼືວ່າເປັນຮ້ານ? ແລ້ວເຮົາຊື້ແຟຣນໄຊນຳກັບລາວ. ອໍ ຊື້ແຟຣນໄຊແລ້ວມາເປີດ. ອໍ ເປັນແບບຂອງຄົນໄທ. ອໍ ກັບມາຫຍັງນະ? ພິງກີ້ ອັນນັ້ນກໍຫຼາຍເນາະ ອັນນັ້ນກໍຫຼາຍ. ມີຢູ່ເທິງ ຢູ່ເທິງເຫາະ? ໜ້າຕະຫຼາດ. ອໍ ອັນນັ້ນກໍຫຼາຍສາຂາເລີຍ ພິງກີ້. ດຽວກໍໄດ້ລະ. ໂອເຄ ອອກມາປາດແລ້ວບັດນີ້ ແລ້ວແລ້ວບໍ່ບັດນີ້? ຈົບ ໃສ່ຖົງຮຽບຮ້ອຍ. ພິຊຊາ ໂອເຄ ຂອບໃຈເດີ ຂອບໃຈ. ອໍ ໄດ້ແລ້ວບັດນີ້ ເຮົາກາຍໄປຮອດເທິງເພື່ອຈະໄປຊື້ ລອງຊີມເບິ່ງເນາະ. ທາງຫຼັງນີ້ຊອດອອກວົງວຽນໜອງໄຮເນາະ ນີ້ຊອດວົງວຽນໜອງໄຮເນາະ ຊອດວົງວຽນໜອງໄຮຕໍ່ເນາະ ໄປຕໍ່. ເອົາອີກບາດໜຶ່ງ ຍັງບໍ່ແນ່ໃຈເນາະ. ຖ້າບໍ່ຊອດນີ້ກໍລ້ຽວ ໄປຕໍ່ 35,000 ກີບ. ເຮົາມາຮອດພີ້ແລ້ວເດ້ ເມື່ອກີ້ລ້ຽວກັບໄປ ເຈົ້າຂາຍໝາກໄມ້ຂາຍຫຍັງຫຼາຍຢູ່. ນີ້ຕະຫຼາດກຳແພງເມືອງ ຕັ້ງຢູ່ຖະໜົນກຳແພງເມືອງ ເຂົາເຈົ້າເອີ້ນຕະຫຼາດກຳແພງເມືອງ. ມື້ໜ້າຊິມາເລາະຕະຫຼາດກຳແພງເມືອງນະທຸກຄົນ. ເຮົາຊິລົງໄປຊອດໃສ່ ເດ້ ທາງໜ້າໃກ້ຮອດແລ້ວເດ້ ວົງວຽນໜອງໄຮ. ນີ້ທາງໜ້າແມ່ນລະ ວົງວຽນໜອງໄຮ ເພິ່ນເຮັດໃໝ່ເດ້ ວົງວຽນທາງໜ້າເຮົາອະ. ໂອ້ ຕົວໃຫຍ່ໆນີ້ເປັນສຸວັນນີເນາະ ຮ້ານຄ້າ. ໂອ້ ຫຼາຍສາຂາເວີຍ ສຸວັນນີນີ້ ຖືວ່າເປັນທຸລະກິດທີ່ຂະຫຍາຍໂຕໄປແບບໃຫຍ່ ໃຫຍ່ ແຕ່ລະສາຂານີ້ຖືວ່າໃຫຍ່ໆໝົດ. ໂອ້ ນີ້ຮ້ານປີ້ງ. ປີ້ງຢູ່ໃນເຮືອນ ສຸວັນນີຕົວນີ້ກໍໄດ້ ຕົວຢູ່ສີໄຄກໍບັກໃຫຍ່ໆ. ນີ້ມີບ່ອນລ້າງລົດເອງນີ້ ລ້າງລົດປ່ອນເງິນນະ. ສຸວັນນີ ສູນການຄ້າໃຫຍ່ ຫຼາຍສາຂາເນາະ ເຂົາເຈົ້າເຮັດແມ່ນແຕ່ສາຂາໃຫຍ່ໆໝົດ. ທາງໜ້ານີ້ວົງວຽນໜອງໄຮທຸກຄົນ ລ້ຽວຊ້າຍຈະໄປພຸ້ນແຫຼະ ວັດຊຽງຄວນພຸ້ນແຫຼະ ໄປຂົວມິດຕະພາບພຸ້ນແຫຼະ. ເປັນວົງວຽນໃຫຍ່ນະ. ໄປ ເຮົາກັບຄືນຂຶ້ນໄປທາງນັ້ນ. ທາງຫຼັງອັນນີ້ເຮືອນເຂົາເຈົ້າເຮັດບໍ່ທັນແລ້ວ. ທາງໜ້ານີ້ເປັນສະຖານທູດອາເມລິກາໃນລາວເຮົາ. ບ່ອນໂນນທາງໜ້ານີ້ ຢູ່ເບື້ອງອັນນ່າ ຊ້າຍມືເຮົາ. ໂອ້ ຮ້ານເຂົາເຈົ້າເປີດຮ້ານໃໝ່. ໂອ້ ຢູ່ນີ້ມີຮ້ານປີ້ງແບ້. ໂອ້ ມີຜູ້ສາວ ປີ້ງແບ້. ໂອ້ ທາງໜ້າເຮົາຝົນຄືຊິຕົກນີ້ເນາະ. ດຽວເຮົາຊິເຂົ້າໄປຊື້ອັນນ່າ ແມ່ນຫຍັງເກາະ ມີໂຕໜຶ່ງເພິ່ນມັກນີ້ ເບິ່ງໜ້າເປັນສະຖານທູດອາເມລິກາໃນລາວ. ເຮົາຊິໄປຊື້ຢູ່ນີ້ນະທຸກຄົນ ຢູ່ເບື້ອງອັນນ່າ ເບື້ອງຂວາມືເຮົາໄປເນາະ. ເຮົາເຂົ້າໄປມັນຈະມີອັນນ່າ ມີຕູ້ໜຶ່ງລາວຂາຍອັນນ່າ ຊີ້ນງົວນະ ປີ້ງງົວ ປີ້ງຫຍັງປະມານນີ້ແຫຼະ. ບໍ່ແມ່ນປີ້ງ ຕົ້ມທຸກຄົນ. ເຂົາເອີ້ນຕົ້ມ ຕົ້ມເປື່ອຍງົວຄວາຍນະ ຫຍັງປະມານນີ້ ປົນດຽວນະ. ອັນນີ້ອີວີນີ້ກໍໄດ້ນະ. ລົດໄຟຟ້ານີ້ຫຼາຍຢ່າງນີ້ນະ ເຂົາເຈົ້າຂາຍ ວ່າລົດຈັກລົດໃຫຍ່ເນາະ ມີຄົບ. ຍັງບໍ່ຮອດຫວາ ຢູ່ແຖວທາງລຸ່ມພຸ້ນເນາະ ເພາະໂຮງງານມັນຈະສູບລົງໄປເນາະ ເປັນຫ້ອມເຂົ້າໄປເນາະ. ເຮົາເຄີຍໄປຊື້ເທື່ອໜຶ່ງລະ. ລາວຂາຍຖືກຢູ່ເລີຍ ແຕ່ວ່າບໍ່ແນ່ໃຈວ່າມື້ນີ້ລາວຊິຂາຍບໍ່ ວັນອາທິດເນາະ. ໂທລະສັບ ມີໂຮງງານຢາສູບອາແດງ ເປັນໂຮງງານບໍ່ ຫຼືວ່າເປັນຫຍັງ? ເປັນຢາສູບລາວເຮົາເດ້ໂຕນີ້. ເຮົາຂີ່ລົດກາຍກະຂິວຢາສູບເລີຍ. ໂອ້ ໂຮງງານ ໜ້າຈະເປັນໂຮງງານບໍ່ນີ້? ເປັນບໍລິສັດຢາສູບນະທຸກຄົນ ບໍ່ໄດ້ແມ່ນ ເຂົາເຈົ້າບໍ່ໄດ້ຂຽນວ່າເປັນໂຮງງານ ເປັນບໍລິສັດ. ເຮົາຂີ່ລົດມານີ້ກິ່ນຢາສູບເລີຍ. ເຂົາອອກທາງລຸ່ມນີ້ໄປບ່ອນລາວຂາຍນະ. ໂອ້ ເພິ່ນເຂົາເຈົ້າກໍຂາຍແນວຢູ່ແນວນັ້ນຫຼາຍ. ຜັກໝີ່ຊີນາງ. ອັນນີ້ຈະເປັນຖະໜົນທ່າເຮືອເດີທຸກຄົນ. ລາວຂາຍຫຍັງ? ເອົາ ພຸ້ນຈະເປັນຕະຫຼາດ ຕະຫຼາດສົມຫວັງ ບ້ານຫາດຊາຍຂາວ. ແຖວທາງໜ້າເຮົາ ລາວຂາຍ ບໍ່ແນ່ໃຈມື້ນີ້ລາວຊິຂາຍຫຼືບໍ່ ຫຼືຈັ່ງໃດເນາະ. ທາງໜ້ານີ້ເປັນຕົ້ມເປື່ອຍ ແມ່ນຫຍັງປະມານນີ້. ໂອ້ ບໍ່ຂາຍຕິ. ແຖວທາງໂຄ້ງທາງໜ້າ ໂອ້ ບໍ່ຂາຍເດີມື້ນີ້. ແລ້ວ ບໍ່ໄດ້ກິນແລ້ວເນາະ. ນີ້ລາວຂາຍຢູ່ບ່ອນນີ້ ລາວຂາຍ ນີ້ຢູ່ບ່ອນນີ້ລາວຂາຍ. ມີໂຕລາວຢູ່ຫັ້ນ ຕົ້ມດັງແຊບ. ລາວບໍ່ຂາຍ ແລ້ວກໍລ້ຽວກັບເດ້ບັດນີ້ທຸກຄົນ. ບໍ່ໄດ້ກິນຊ້ຳດອກ. ເດ້ ປ້າຍນີ້ ຕົ້ມດັງແຊບ ບ້ານຫາດຊາຍຂາວ. ເອົາ ປະມານນີ້ຊະທຸກຄົນເອີຍ. ຫຼືວ່າຈະຂີ່ອອກໄປຂ້າງນອກອີກ ເບິ່ງບັນຍາກາດອອກໄປອີກບໍ່? ໃຫ້ຍາວໆກໍໄດ້ເນາະ ບໍ່ເປັນຫຍັງ. ລາວບໍ່ໄດ້ຂາຍ. ບ້ານຫາດຊາຍຂາວ. ເຟື້ອ ຄົນຈອດຫຼາຍ. ໂອ້ ອັນນີ້ເປັນລົດເຂົາທ່ຽວ. ໄປທາງໜ້າກໍຊອດໃສ່ວົງວຽນຈິນາຍໂມ້ເລີຍທຸກຄົນເອີຍ. ບ້ານຈອມເພັດໃຕ້ເຂດນີ້. ໂອ້ ຊື້ເປັບຊີໄປກິນກັບ ລອງໄອ້ສັ່ງ ລອງອັນນ່າ ພິຊຊາ. ທາງໜ້າວົງວຽນຈິນາຍໂມ້ ເຈົ້າຂາຍທຸລຽນ 99,000 ກີບໂລ. ທາງໜ້ານີ້ວົງວຽນຈິນາຍໂມ້ແລ້ວທຸກຄົນເອີຍ. ໂອ້ ລົດກຸງເທບ ລົດເມກຸງເທບ ວຽງຈັນ ວຽງຈັນກຸງເທບ ກຳລັງອອກໄປ. ທາງໜ້າເຂດສວນໝໍ້ແລ້ວບັດນີ້. ເບິ່ງຮ້ານຂາຍເຄື່ອງຍ່ອຍກ່ອນທຸກຄົນ. ຊື້ອັນນ່າ ເປັບຊີໄປກິນກັບພິຊຊາເຮົານີ້ ໄປນັ່ງກິນຢູ່ແຄມຂອງທາງເບື້ອງນັ້ນເນາະ ເບື້ອງອັນນ່າ ເຂດແຄມຂອງ ບ່ອນເຂດອັນນ່າ ບ້ານດົງແຈ້ງ. ຜູ້ນັ້ນມີສົກໃສ່ ຕ້ອງໄປຂ້າມທາງເບື້ອງນັ້ນ ເພິ່ນກ່ຽວມາ ເຂົ້າໄປຊຸບເປີ. ຮ້ານສະດວກຊື້ຢູ່ນີ້ຄື ຊິນດາ ຕົວນັ້ນດາດໂລເນາະ. ມີໂຮງໝໍບໍ່? ໂອ້ ລົດມັນຢູ່ ເຮົາຊິກ່ຽວໄປທາງນັ້ນ. ອັນນີ້ມັນດາວກ່ຽວ ກ່ຽວ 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 ກ່ຽວ. ໂອ້ ຝົນຕົກປອກແປກປອກແປກ ຝົນຕົກ. ແຕ່ວ່າມັນບໍ່ແຮງ ປອກແປກປອກແປກທຳມະດາ. ໂອ້ ຝົນຕົກ. ຍ່າງເຂົ້າທາງໜ້າໂຊກດີ. ຊື້ອັນນ້ຳກິນກ່ອນ. ໂອ້ ຝົນຕົກທຸກຄົນ ແຕ່ວ່າບໍ່ແຮງ ປອກແປກ ປອກແປກ ປອກແປກ. ໂອ້ ນ້ຳນີ້ ໄວຕາມິວ. ອັນນີ້ແມ່ນຫຍັງ? ອັນນີ້ 17,000. 16,000. ນີ້ 16 ອັນນີ້ເປັນທໍ່ດູດ. ອັນນີ້ນ້ຳຈັ່ງຄືບໍ່? ດິນເຈາະ ເປັນນ້ຳດູດບໍ່? ອັນນີ້ເປັນນ້ຳແບບນີ້ ນ້ຳຂ້າງນອກ. ໃຫ້ມັນໝາກມັນຫຍັງນີ້. ໂອ້ ເອົາຕົວນີ້ຊະເນາະ ລອງເບິ່ງດູກ່ອນ ກິນກັບເປັດຊະ. ອັນນີ້ເປັນນົມ ເປັນອັນນັ້ນ ແອັບເປິ້ນ ນົມ ລິ້ນຈີ່. ເອົາເປັນແບບນີ້ຊະ. ມັນມີທໍ່ດູດ 16,000 ນີ້ 19. ມີຫຼາຍອາຫານການກິນ. ໂອ້ ນີ້ກໍມີເຂົ້າຕົ້ມເຂົ້າໜົມ. ອັນນີ້ແມ່ນຫຍັງ? ອໍ ຂະໜົມປຽກ. ໂອ້ ອັນນີ້ກໍມີເດ້ ເຮັດໝີ່. ໂອ້ ຍາວຫຼາຍແນວທຸກຄົນ ອາຫານການກິນ. ອັນນີ້ເສັ້ນນີ້ກໍມີ ໄສ້ອອກໄສ້ອົ່ວ. ໂອ້ ແຊລມອນກໍມີ. ປູອອກປູອັດ ໂອ້ ຫຼາຍ ເຟັບ ສະບວກສະບູເນາະ ກວ້າງຂວາງ ນ້ຳໝົກນ້ຳມັນ ກອກໆ ກຸກໆ ໝີ່. ໂອ້ ມີຫຼາຍເດີທຸກຄົນ ກວ້າງຂວາງຢູ່ ເຂົ້າມາຫາເພິ່ນ ປົງປອກ ປົງປູ ປົງປາ ເຄື່ອງຊອກເຄື່ອງໃຊ້. ນີ້ມີສະບູ ເຮົາເອົາຕົວນີ້ແຫຼະ. ນ້ຳນົມແພະ. ນີ້ໝາກໄມ້ອົບແຫ້ງເນາະ. ນ້ຳຫອກນ້ຳຫອມ. ພໍລະ ພໍລະ ເອົາແຕ່ສອງຢ່າງນີ້ແຫຼະ. ອອກມາເຈີຝົນຕົກເນາະທຸກຄົນເອີຍ ໄດ້ລໍຖ້າແລ້ວ. ໃນເຮົາປຽກໝົດແລ້ວບໍ? ທີສອງ ທີສາມ ຈັກໜ້ອຍກໍເອື້ອນແລ້ວ ຟ້າມັນແຈ້ງໆແບບນີ້. ລໍຖ້າ ຄືອັນນີ້ເນາະ.